ບາຍດີທ່ານຜູ້ຊົມ ຕອນນີ້ເຮົາຍັງຢູ່ເມືອງເຟືອງຢູ່ເນາະ. ອັນນີ້ບ່ອນທ່ອງທ່ຽວເຂື່ອນນ້ຳຕົງ ເອີ້ນນ້ຳຕົງ. ອັນນີ້ກ່ອນຊິໄປເບິ່ງໃນທາງເຂົ້າເນາະ ທາງເຂົ້ານ້ຳຕົງ ວິວງາມທ່ານຜູ້ຊົມ. ເມືອງເຟືອງນີ້ກໍເປັນບ່ອນທ່ອງທ່ຽວອີກຈຸດໜຶ່ງ ນອກຈາກອັນເຮືອນແພຫັ້ນແລ້ວເນາະ ເຮົາກໍມາເຂື່ອນນ້ຳຕົງນີ້ ເປັນຣີສອດ ເປັນຫຼັງ ເປັນຫຼັງຢູ່ເທິງພຸ້ນເນາະ. ກໍບໍ່ແພງເຈົ້າ ຄືນໜຶ່ງກໍປະມານ 250,000 ເນາະ. ນີ້ເປັນວິວທຳມະຊາດ ດຽວເຮົາຊິລົງໄປຖ່າຍຮູບຢູ່ລຸ່ມ. ນີ້ ອັນນີ້ເປັນແລນມາກອີກຈຸດໜຶ່ງຂອງລາວ. ອອກຈາກນີ້ເຮົາຈະໄປວັດເນາະ ເຮົາຊິລົງໄປຖ່າຍຮູບ. ຮ້ານກາເຟອາເມຊອນຢູ່ຂ້າງບົນ. ນີ້ເປັນຈຸດໜຶ່ງທີ່ເຮັດໃຫ້ແຂກມາແວະຊົມເນາະ. ເປັນເຂື່ອນນ້ອຍໆເນາະ ເປັນເຂື່ອນນ້ອຍເນາະ ແລ້ວກໍເຮັດແພບ່ອນໃຫ້ແຂກເຂົ້າໄປທ່ຽວຊົມ ຫຼືວ່າຖ່າຍຮູບເອົາວິວງາມໆເນາະ. ຕອນນີ້ຍັງເຊົ້າຢູ່ເນາະ 9 ໂມງເຄິ່ງ ແຂກຍັງບໍ່ຄ່ອຍຫຼາຍ ນັກທ່ອງທ່ຽວຍັງບໍ່ຄ່ອຍຫຼາຍ. ຖ່າຍເອົາຫ້ອງໃຫ້ເປັນຊົມ. ນ້ຳໃສ ເປັນນ້ຳນິ່ງ. ໂອ້ ເທິງເປັນຣີສອດ ຣີສອດເປັນຫຼັງເປັນຫຼັງ ກໍເໝາະສຳລັບມາພັກທ່ອງທ່ຽວ ພັກຜ່ອນ ເປັນບ່ອນສະຫງົບເນາະ. ອັນນີ້ກໍເປັນໜັງກາງຄືນນະ ກາງຄືນນີ້ຈະມີພວກເຂົາເຈົ້າໃສ່ດອກໄຟຢູ່ແຄມທາງຍ່າງ. ອັນນີ້ເປັນເຂື່ອນບໍ່ ເປັນປະຕູນ້ຳບໍ່ ເຂົາເຈົ້າກັ້ນ. ນີ້ ໂອ້ໂຫ ຄັກ ກາງຄືນມາຊິງາມໝ່ອງນີ້ ຢູ່ກາງນ້ຳ ກາງນ້ຳ ນີ້ຖ່າຍຮອບໆ ອ້ອມໆ ບໍລິເວນໃຫ້ທ່ານຜູ້ຊົມໄດ້ເຫັນພາບກວ້າງ. ວັນນີ້ກາງຄືນ ໂອ້ ຄັກ. ບາງອັນກໍງາມອີກແບບໜຶ່ງ ມັນຄົງຈະເປັນບ່ອນກິນອາຫານ ແຕ່ວ່າໂຊນນີ້ຈະເປັນຣີສອດບ່ອນພັກເນາະ ໂຮມສະເຕ. ຫັນມີເຈັດຫຼັງເນາະ ຣີສອດຮິມນ້ຳ. ແຕ່ພຸ້ນທີ່ເຮົາເຫັນນີ້ເປັນຫຼັງທີ່ເປັນຮ້ານອາຫານ ຄິດວ່າ. ຖ່າຍອ້ອມໆເນາະ ອ້ອມ ມັນຮອບຄົບຮອບຂອງເຂື່ອນເນຍ ໂດຍອ້ອມຂອງເຂື່ອນເນາະ ແບບນີ້. ແດດເລີ່ມຮ້ອນລະ 9 ໂມງປາຍ. ນ້ຳໃສ. ທາງເທິງ ໂຊນທາງເທິງກໍເປັນບ້ານພັກຄືກັນ ມີຮ້ານກາເຟ ຮ້ານອາຫານ ບ້ານພັກ. ດຽວຊິຍ່າງໄປພຸ້ນ. ແພໄມ້ໄຜ່ ແພໄມ້ໄຜ່ໄມ້ເຫ້ຍ ໄດ້ບັນຍາກາດແບບນີ້. ເພື່ອນຮ່ວມງານເຮົາ. ອັນນີ້ເປັນທີ່ພັກອີກ ບັນຍາກາດອີກແບບໜຶ່ງ. ນີ້ຊິຍ່າງຂຶ້ນໄປເທິງຂຶ້ນຝັ່ງ ແຕ່ວ່າແພມັນອ້ອມໝົດເລີຍ. ຢາກໄປເຫັນບ່ອນທີ່ນະ ເປັນຕູບເປັນຕູບນະ ມັນແມ່ນຫຍັງ ຢາກໄປເຫັນ. ໂອ້ ເປັນຕູບນັ່ງກິນອາຫານ ແລ້ວກໍສຳລັບຂຶ້ນເຮືອ ຕິດຕໍ່ຂຶ້ນເຮືອເນາະ ນີ້ ຫຼັງເປັນຫຼັງ. ໂອ້ ອັນນີ້ກຳລັງເຮັດ ກຳລັງເຮັດໂຮມສະເຕ ກຳລັງເຮັດໂຮມສະເຕທ່ານຜູ້ຊົມ ກຳລັງບຸກເບີກ. ນ້ຳນີ້ເລິກບໍ່? ປະມານຈັກແມັດ? 10 ປາຍແມັດຫວາ? ໂອ້ ແຕ່ທັງໃຈກາງ ທັງຂ້າງ ທັງຂອບນີ້ກໍຄືກັນ? ທັງກາງເຂົາຈະເລິກໜ້ອຍໜຶ່ງ. ວ່າ ເມືອງນີ້ເຂົາຈະຂອບ ເມືອງໃດທີ່ຫ້ວຍກໍ 10 15 16 ແມັດ ເມືອງໃດທີ່ບໍ່ມີຫ້ວຍກໍ 13. ເອີ້ນເຂື່ອນນ້ຳຕົງຫວາ? ໂດຍ ອ່າງຕົງເນາະ ອ່າງ ອ່າງເກັບນ້ຳຕົງ. ອ່າງເກັບນ້ຳຕົງ ໂອເຄ. ອັນນີ້ມັນ ເຮົາສັ່ງອາຫານແລ້ວມານັ່ງກິນນີ້ໄດ້ເນາະ. ແລ້ວເຮືອ ຖ້າທີ່ເຮືອຕ່າງຫາກ ຄ່າເຮືອຕ່າງຫາກເນາະ. ໂອເຄ ອັນນີ້ກໍເປັນ ອັນນ່າ ບ່ອນບໍລິການເນາະ ເຮົາສັ່ງອາຫານມາກິນຢູ່ນີ້ ແລ້ວກໍ ອັນນ່າ ເຮືອນີ້ກໍຈະມີນຳທ່ຽວອີກ ນັ່ງເຮືອຫຼິ້ນ ສຳລັບ ຄົວກໍໄດ້. ກໍເປັນບັນຍາກາດອີກແບບໜຶ່ງເນາະ ທີ່ພວກເຮົາມາພັກຜ່ອນເນາະ ກໍເໝາະສົມຢູ່. ເຮືອກໍມີຫຼາຍແບບເນາະ. ອັນນັ້ນເປັນອັນນ່າ ອັນພັກເຈົ້າມາ ຫຼັງສາກເນາະ ປະມານຈັກຫຼັງ ຫຼາຍຫຼັງ ເກືອບ 10 ຫຼັງເນາະ ເຫັນ. ອ່າງນ້ຳຕົງ ນ້ຳກໍໃສຢູ່ ນ້ຳໃສ.